ດອກທຸກຄົນ. ທັກທາຍສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ ພົບກັນເຊັ່ນເກົ່າເຊັ່ນເຄີຍກັບສາວດາວນ້ອຍຄືເກົ່າ. ວັນນີ້ກະດາວຊິພາພີ່ພານ້ອງເຮົາປ່າໄປຫາເກັບເຫັດທຸກຄົນເອີຍ. ເນື່ອງຈາກວ່າເຂົາເຈົ້າວ່ານະ ເຫັດໂປະເລີ່ມອອກແລ້ວໃດ໋ ເຫັດໂປະດອກຂາວໆເດ້ ແຕ່ອອກຕາມໂພນຕາມນັ້ນຫັ້ນນະ. ຊ່ວງນີ້ກະເຂົ້າລະດູຝົນແລ້ວເນາະ ຝົນຕົກຫຼາຍແລ້ວ. ຊ່ວງນີ້ພັດແດດອອກແລ້ວ ຫຼັງຈາກຝົນຕົກແລ້ວໄປແລ້ວກະສາມສີ່ມື້ມາ ຕໍ່ມານີ້ ຕອນນີ້ນະແດດ ແລະເຂົາເຈົ້າວ່າເຫັດເລີ່ມອອກວ່າ ດາວກໍເລີຍວ່າຊິເຮົາປ່າໄປຫາເລາະເບິ່ງທຸກຄົນເອີຍ. ດຽວລຸ້ນເບິ່ງນຳກັນເນາະທຸກຄົນເນາະ ເຂົາເຈົ້າໄປນະພໍໄດ້ ດາວໄປນະຈັກຊິແນວໃດ ບໍ່ວ່າຫຼາຍຢ່າງໃດ ໄປກັນເລີຍປະ. ພຸ້ນແຫຼະ ບ່ອນເຮົາຊິໄປ ເຮົາປ່າທາງພຸ້ນ ປ່າກາຍເລົ້າກາຍນີ້ໄປນີ້ຊິມີປ່າ ເຮົາຊິໄປທາງພຸ້ນແຫຼະ. ປະ ດຽວເຮົາໄປກັນເລີຍ. ມາຮອດກະໝານແລ້ວໄດ໋ນີ້. ນີ້ໆໆ ເຫັດດອກຂາວໆນີ້ນະທຸກຄົນ. ໂອ້ ໃນທາງໜ້າພຸ້ນນະ ນີ້ ເຫັນບໍ່ ຂາວໆຢູ່ທາງໜ້າ. ດຽວເຮົາເກັບໂຕນີ້ກ່ອນ ເກັບນີ້ແລ້ວຈະໄປເບິ່ງທາງນັ້ນອີກ. ຫາກະອອກໄດ້ນີ້ນະ ຫາກະພົ້ນ. ອັນນີ້ກະໝານອີກແລ້ວທຸກຄົນ ນີ້ໆໆ. ສາມດອກທຸກຄົນ. ບ່ອນນີ້ອີກກະສາມ ເຫັດອອກໝູ່ບໍ່ໃຫຍ່ເດ້ ເຫັດອັນນີ້ອອກບ່ອນລະສອງສາມດອກ ເອົາຫຼາຍເປັນຄືເວົ້າແຫຼະ. ນີ້ ລະຫວ່າງນີ້ກະໝານນີ້ແຫຼະທຸກຄົນ ນີ້ໆໆ ແຕ່ວ່າບໍ່ຫຼາຍເດ້ ບ່ອນລະດອກສອງດອກຄືວ່າແຫຼະ ເຫັດນີ້ມັນບໍ່ອອກຫຼາຍເດ້. ເຫັດໂພນອອກບໍ່ຫຼາຍ. ມາຮອດໜ້າແລ້ວທຸກຄົນ ຮອດປ່າໄມ້ກະຊະທົ່ງນາເຮົາແລ້ວໄດ໋. ນີ້ ມາຮອດນີ້ນາ ດາວເຫັນນີ້ພີ່ນ້ອງ ຢູ່ເຕີໄມ້ອັນນີ້ ໃບໄມ້ກະຊະນີ້ ເບິ່ງເດີ ນີ້ ກຳລັງອອກ ປາ ດອກງາມໆເລີຍ ເສຍດາຍແຕ່ມັນບໍ່ຫຼາຍ ຄືວ່າລະເຫັດນີ້ມັນອອກບໍ່ໄດ້ຫຼາຍເດ້ທຸກຄົນ ມື້ລະສາມສີ່ດອກຫວ່າງນີ້ແຫຼະ. ອີກຢ່າງກະໃບໄມ້ກະຫຼາຍນີ້ນະ ດຳດີເຮົາກະບໍ່ເຫັນໄດ໋ ຄັນບໍ່ເບິ່ງຄັກໆອີ່ຫຼີ. ນີ້ກະວ່າຊິໄປແຫຼະ ຍ່າງມາຫວ່າງນີ້ໄປເຫັນຄືໆວ່າ ເບິ່ງຫາແມ່ນອີ່ຫຼີ. ໄດ້ສາມດອກທຸກຄົນ ແລ້ວກະດອກບໍ່ຍາວນະ ດິນແໜ້ນ ມັນປ່າກະຊະ ບໍ່ຄືດິນຊາຍ. ດຽວເຮົາຊິຫາເລາະຕາມປ່າໄມ້ກະຊະອັນນີ້ບາດນີ້ທຸກຄົນ ເພາະວ່າແຖວນີ້ນະມັນຊິເປັນປ່າເຫັດໂທໝົດເລີຍເດ້. ເຮົາຊິຫາເລາະໆເບິ່ງແຖວນີ້ແຫຼະ ຈັກຊິແນວໃດດອກ ເພາະວ່າມັນຫຼາຍຄົນຫານະນະ ມັນຄືບ້ານເດ້. ໝູ່ເຮົາໝູ່ເອາະຢູ່ ແຕ່ກໍຄືເວົ້າແຫຼະ ໝານເພີໝານມັນ ເຮົາກໍມາຫາລຳອີກ. ແຕ່ເຊົ້ານີ້ເຂົາເຮົາມາແລ້ວດອກ ແຕ່ເຮົາກໍຊິມາອີກ. ບາງທີເຂົາເຈົ້າບໍ່ເຫັນກໍມີເດ້. ມາເລາະເບິ່ງ ເລາະມາເລາະມາກໍມາພໍ້ອີ່ຫຼີທຸກຄົນ ນີ້ ໝານເພີໝານມັນຄືເວົ້າຫັ້ນແລ້ວ ເຂົາເຈົ້າກໍມາຢູ່ ແຕ່ວ່າບໍ່ເຫັນ. ຕົວນີ້ບົ່ງກິນເລີຍ. ຫາກເຫັດນີ້ນະ ຄືເວົ້າແລ້ວ ອອກບໍ່ໄດ້ຫຼາຍໃດ໋. ເອາະແຕ່ມື້ວານນີ້ ບໍ່ຈັກນີ້ບານເລີຍ. ຂ້າງທາງນີ້ກໍມີອີກທຸກຄົນ. ປ້າ ນີ້ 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 ໂອ້ ເຂົາເຈົ້າບໍ່ເຫັນ. ນີ້ ປຸກທາງນັ້ນກໍໄດ້. ໂອ້ ຫວ່າງນີ້ໄດ້ຫຼາຍດອກຢູ່ໄດ໋ນີ້. ບານມາແລ້ວ ແຕ່ຍັງບໍ່ເຖິງຂັ້ນວ່າເຖົ້າ ເອົາເປັນຢູ່ເນາະທຸກຄົນເນາະ. ໄປເກັບກັນເລີຍ. ຕັດພາບມາອີກທີ ຕອນນີ້ເຮົາກໍມາຮອດເຮືອນແລ້ວທຸກຄົນ. ໝານຢູ່ເຫັດມື້ນີ້ກໍໄດ້ ເຮົາໄປເລາະມາກະໄດ້ພໍແກງຢູ່ໄດ໋. ນີ້ປະມານນີ້ເລີຍ ເກືອບຊິເຕັມກະຕ່າເຮົາພຸ້ນໃດ໋ນີ້. ແຕ່ວ່າມັນ ດອກມັນບານໄດ້ແລ້ວ ມັນບໍ່ແມ່ນດອກຈຸ່ມຫັ້ນນະ ດອກມັນຊິບານໆໄດ້ລະ ແຕ່ກໍບໍ່ເຖິງຂັ້ນວ່າເຖົ້າດອກ ກໍພໍດີກິນຢູ່. ໄດ້ປະມານນີ້ ຖືວ່າໝານຢູ່. ບາງຄົນໄປກະເຂົາເຈົ້າວ່າບໍ່ໄດ້ຊ້ຳຫັ້ນນະ ແຕ່ເຮົາໄປລະໄດ້ຊ່ຳນີ້ກໍຖືວ່າໂອເຄຢູ່ໄດ໋ ມື້ນີ້ກໍໄດ້. ພໍໄດ້ແກງ ບໍ່ຫຼົງບໍ່ຫຼາຍ ພໍໄດ້ແກງນຳໝູ່ ພໍໄດ້ແນວເວົ້າ ໝູ່ເວົ້າເຫັດເຮົາກໍພໍໄດ້ຫັ້ນນະ. ບໍ່ຄິດວ່າຊິໄດ້ໄດ້ເລີຍ ຜູ້ເລີໄປກໍວ່າມັນອອກບໍ່ຫຼາຍ ມັນບໍ່ພໍໄດ້ວ່າ. ມາເວີຍທຸກຄົນເອີຍ ເລາະດົງເລາະປ່າ ບ້າໄກໆ ສອງສາມດົງ ພຸ້ນສາມເຫຼົ່າພຸ້ນລະ ເພື່ອຊິໄດ້ຊ່ຳນີ້ຫັ້ນນະ. ໄປກະມັນອອກບໍ່ຫຼາຍຄືເວົ້າແຫຼະ ບ່ອນລະສອງສາມດອກ ຫຼາຍສຸດກະຫ້າດອກເຫັດອັນນີ້ນະ ມັນບໍ່ອອກຫຼາຍເດ້. ເຫັດນີ້ມັນຊິອອກຕາມໂພນເນາະ ໝູ່ກໍບໍ່ໃຫຍ່ ເຂົາເຈົ້າຊິເອີ້ນວ່າເຫັດໂພນ. ຫາກຄືເວົ້າແຫຼະ ໃຈມັກຫັ້ນນະ ແມ່ນເຮົາກໍໄປຫາ ໄດ້ຍິນຂ່າວກໍໄປໂລດແຫຼະ. ຢູ່ບໍ່ໄດ້ເດ້ ເຮົາມັກຮັກໃນການຫາໄດ້ ຄືເວົ້າຫັ້ນແຫຼະ ກິນກໍບໍ່ປະເລີດດອກ ສ່ວນຫຼາຍກໍເຮົາຈະໄປຈະຫາຫັ້ນແຫຼະ. ສຳລັບມື້ນີ້ກໍສ່ຳນີ້ທຸກຄົນ ກໍບໍ່ມີເພື່ອດາວ ຂໍຈົບຄລິບພຽງເທົ່ານີ້ເດ້. ຂອບຄຸນຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເພື່ອກຳລັງໃຈສາວດາວເດີ. ພົບກັບດາວຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ.